ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນໄລຍະທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ ແລະ ວັນສ້າງຕັ້ງສະຫະພັນແມ່ຍິງລາວ ຄົບຮອບ 70 ປີ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ຄຽງຄູ່ກັບການສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ. ພ້ອມດຽວກັນນີ້, ຫຼາຍໂຮງຮຽນກໍໄດ້ກະກຽມສະເຫຼີມສະຫຼອງວັນຄູແຫ່ງຊາດ ຄົບຮອບ 31 ປີ, ວັນທີ 7 ຕຸລາ 1994 ຫາວັນທີ 7 ຕຸລາ 2025, ເຊິ່ງຫຼາຍພາກສ່ວນກໍຈະໄດ້ຫວນຄືນວັນສຳຄັນດັ່ງກ່າວຢ່າງມີເນື້ອໃນຄວາມໝາຍ ແລະ ມີຫຼາຍກິດຈະກຳ ເພື່ອໃຫ້ນ້ອງນັກຮຽນໄດ້ສະແດງຄວາມຮູ້ບຸນຄຸນຕໍ່ຄູ ແລະ ສະແດງຄວາມຮູ້ຄວາມສາມາດຂອງຕົນ ໂດຍຜ່ານກິດຈະກຳຕ່າງໆທີ່ໂຮງຮຽນຈັດຂຶ້ນ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວທຸກຂັ້ນ ກໍພວມຈັດຕັ້ງປະຕິບັດເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ ເປັນຕົ້ນ ກອງປະຊຸມໃຫຍ່ໜ່ວຍພັກຮາກຖານຫ້ອງການສູນກາງສະຫະພັນແມ່ຍິງລາວຄັ້ງທີ 9, ກອງປະຊຸມລະດັບຊາດວ່າດ້ວຍປະຊາກອນ ແລະ ການພັດທະນາຄັ້ງທີ 2 ແລະ ພິທີປິດຊຸດຝຶກອົບຮົມວິຊາຊີບ ສາຂາຕ່ຳຫູກຍ້ອມສີທຳມະຊາດ ຊຸດທີ 2 ໄລຍະ 1 ເດືອນ. ຕໍ່ໄປເຊີນທ່ານຮັບຊົມໄດ້ຕາມລຳດັບ. ກອງປະຊຸມໃຫຍ່ໜ່ວຍພັກຮາກຖານຫ້ອງການສູນກາງສະຫະພັນແມ່ຍິງລາວຄັ້ງທີ 9 ໄດ້ຈັດຂຶ້ນໃນວັນທີ 30 ກັນຍາ 2025 ໂດຍການເປັນປະທານຂອງສະຫາຍນາງ ສຸພາພອນ ຜານິດ ເລຂາໜ່ວຍພັກຮາກຖານຫ້ອງການ, ເປັນກຽດເຂົ້າຮ່ວມໂດຍສະຫາຍນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ສະຫາຍນາງ ເລັກ ແສນຄຳວົງສາ ຄະນະປະຈຳພັກ, ເລຂາໜ່ວຍພັກຮາກຖານກົມຈັດຕັ້ງພະນັກງານ, ມີຮອງເລຂາຄະນະບໍລິຫານງານພັກ, ເລຂາ, ຮອງເລຂາໜ່ວຍພັກຮາກຖານ, ກົງຈັກຊ່ວຍວຽກສູນກາງສະຫະພັນແມ່ຍິງລາວ, ຜູ້ແທນສົມບູນ, ສະມາຊິກພັກອາວຸໂສບຳນານ ແລະ ແຂກຖືກເຊີນເຂົ້າຮ່ວມທັງໝົດ 33 ສະຫາຍ, ຍິງ 30 ສະຫາຍ. ໃນນີ້ຜູ້ແທນສົມບູນ 19 ສະຫາຍ, ຍິງ 17 ສະຫາຍ. ໃນວາລະກອງປະຊຸມ, ບັນດາຜູ້ແທນໄດ້ເຫັນດີເປັນເອກະພາບ ຮັບຮອງເອົາບົດລາຍງານການເມືອງທັງສອງພາກ, ເຊິ່ງໄດ້ຕີລາຄາຢ່າງພາວະວິໄສຕໍ່ຜົນງານການເຄື່ອນໄຫວທີ່ພົ້ນເດັ່ນຂອງໜ່ວຍພັກຮາກຖານຫ້ອງການທີ່ຍາດມາໄດ້ໃນໄລຍະຜ່ານມາ, ທີ່ຍົກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ເປັນການຢັ້ງຢືນເຖິງຄວາມພະຍາຍາມເອົາໃຈໃສ່ໃນການນຳພາຊີ້ນຳ, ຄວາມຮັບຜິດຊອບ, ຄວາມສາມັກຄີຮັກແພງຊ່ວຍເຫຼືອຊຶ່ງກັນແລະກັນ ໃນການປະຕິບັດໜ້າທີ່ວຽກງານຂອງບັນດາສະຫາຍສະມາຊິກພັກໃນໜ່ວຍພັກຮາກຖານຫ້ອງການ, ຈຶ່ງເຮັດໃຫ້ມີຜົນສຳເລັດຕະຫຼອດມາ ແລະ ຍັງໄດ້ຮັບຮອງເອົາທິດທາງແຜນການ ແລະ ໜ້າທີ່ຂອງຄະນະໜ່ວຍພັກໃນ 5 ປີຕໍ່ໜ້າ. ຫຼັງຈາກນັ້ນ, ໄດ້ຮັບຟັງການຜ່ານບົດສຳຫຼວດການນຳພາລວມຂອງຄະນະໜ່ວຍພັກ. ຈາກນັ້ນ, ຜູ້ແທນສົມບູນໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດຄັດເລືອກເອົາຄະນະໜ່ວຍພັກຮາກຖານຫ້ອງການຊຸດໃໝ່ ຕາມມາດຖານ ແລະ ເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເປັນເອກະສັນກັນ ເລືອກເອົາສະຫາຍນາງ ສຸພາພອນ ຜານິດ ເປັນເລຂາໜ່ວຍພັກຮາກຖານ, ສະຫາຍນາງ ວຽງມາລີ ດາລາກອນ ເປັນຮອງເລຂາໜ່ວຍພັກຮາກຖານ, ສະຫາຍນາງ ວຽງແກ້ວ ຈັນທະວົງ ເປັນກຳມະການໜ່ວຍພັກຮາກຖານ ແລະ ເລືອກເອົາສະຫາຍນາງ ວຽງມາລີ ດາລາກອນ ເປັນຜູ້ຮັບຜິດຊອບວຽກງານກວດກາ. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ແທນກອງປະຊຸມໄດ້ຮັບຟັງຄຳເຫັນໂອ້ລົມຈາກສະຫາຍນາງ ອາລີ ວົງນໍບຸນທຳ ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານກໍຄືຜົນສຳເລັດທີ່ໜ່ວຍພັກຮາກຖານຫ້ອງການຍາດມາໄດ້ໃນໄລຍະຜ່ານມາ, ພ້ອມທັງໄດ້ເນັ້ນໃຫ້ຄະນະໜ່ວຍພັກຮາກຖານຊຸດໃໝ່ ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນຢ່າງເປັນປົກກະຕິ ແລະ ຕໍ່ເນື່ອງ, ເພີ່ມທະວີຄວາມເປັນເອກະພາບພາຍໃນໜ່ວຍພັກ, ເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນ, ເອົາໃຈໃສ່ປັບປຸງໜ່ວຍພັກໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ປັບປຸງແບບແຜນນຳພາວິທີເຮັດວຽກໃຫ້ແທດເໝາະກັບຕົວຈິງຢ່າງພາວະວິໄສ, ເຮັດວຽກມີແຜນການ, ມີການຊຸກຍູ້, ຕິດຕາມ, ກວດກາ, ປະເມີນຜົນ ແລະ ສະຫຼຸບຖອດຖອນບົດຮຽນໃນແຕ່ລະໄລຍະໃຫ້ຖືກຕ້ອງສອດຄ່ອງກັບຄວາມເປັນຈິງ, ພ້ອມທັງເອົາໃຈໃສ່ຄົ້ນຄວ້າ ແລະ ຊອກຫາແຫຼ່ງທຶນພາຍໃນ ແລະ ຕ່າງປະເທດ ເພື່ອນຳໃຊ້ເຂົ້າໃນການພັດທະນາວຽກງານຂອງຫ້ອງການ ເພື່ອໃຫ້ຫັນເປັນທັນສະໄໝເທື່ອລະກ້າວ ແລະ ເປັນເຈົ້າການນຳພາຊີ້ນຳ, ຜັນຂະຫຍາຍເນື້ອໃນມະຕິຂອງປະຊຸມໃຫຍ່ຄັ້ງນີ້ໃຫ້ເປັນແຜນງານ ແລະ ນິຕິກຳລະອຽດ, ພ້ອມທັງຈັດຕັ້ງໃຫ້ປາກົດຜົນເປັນຈິງ. ກອງປະຊຸມລະດັບຊາດວ່າດ້ວຍປະຊາກອນ ແລະ ການພັດທະນາຄັ້ງທີ 2 ພາຍໃຕ້ຫົວຂໍ້ ການນຳໃຊ້ຜົນປະໂຫຍດທາງດ້ານປະຊາກອນ ໂດຍສຸມໃສ່ວຽກງານສຶກສາ, ການສ້າງວຽກເຮັດງານທຳ, ການສ້າງຄວາມເຂັ້ມແຂງ ແລະ ມີສ່ວນຮ່ວມ, ຈັດຂຶ້ນໃນວັນທີ 1 ຕຸລາ 2025 ໂດຍການເປັນປະທານຂອງທ່ານສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ. ມີບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ບັນດາທ່ານຮອງເຈົ້າຄອງ, ຮອງເຈົ້າແຂວງ, ຕາງໜ້າຈາກກະຊວງອົງການ, ບັນດາເອກອັກຄະລັດຖະທູດປະຈຳ ສປປ ລາວ, ອົງການຈັດຕັ້ງສາກົນປະຈຳ ສປປ ລາວ, ອົງການຈັດຕັ້ງທາງສັງຄົມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຕາງໜ້າຈາກສູນກາງສະຫະພັນແມ່ຍິງລາວເຂົ້າຮ່ວມໂດຍ ທ່ານນາງ ທຳມາ ເພັດວິໄຊ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ. ການຈັດກອງປະຊຸມໃນຄັ້ງນີ້ ເພື່ອປຶກສາຫາລື ແລະ ທົບທວນຄວາມຄືບໜ້າໃນການຈັດຕັ້ງປະຕິບັດບັນດາໜ້າວຽກທີ່ໄດ້ໝາຍໝັ້ນໃນກອງປະຊຸມຄັ້ງທີ 1 ໃນປີ 2023 ແລະ ແຜນງານຂອງກອງປະຊຸມສາກົນວ່າດ້ວຍປະຊາກອນ ແລະ ການພັດທະນາ ICPD 30 ພ້ອມທັງຄົ້ນຄວ້າຊອກວິທີແກ້ໄຂ ແລະ ຂໍ້ລິເລີ່ມຮ່ວມມືກ່ຽວກັບການຮັບປະກັນທາງດ້ານຊັບພະຍາກອນ ເພື່ອຈັດຕັ້ງປະຕິບັດບຸລິມະສິດພັດທະນາຊັບພະຍາກອນ ຕິດພັນກັບການຈັດຕັ້ງປະຕິບັດແຜນຍຸດທະສາດຂ້າມຜ່ານ ເພື່ອອອກຈາກສະຖານະພາບດ້ອຍພັດທະນາໃນປີ 2026 ແລະ ຫຼັງປີ 2026. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີກ່ຽວກັບການປ່ຽນແປງໂຄງສ້າງດ້ານປະຊາກອນ ສົ່ງຜົນຕໍ່ອະນາຄົດຂອງ ສປປ ລາວ ຄືແນວໃດ, ການເພີ່ມໂອກາດ ແລະ ສິ່ງທ້າທາຍຂອງການປ່ຽນແປງປະຊາກອນ, ການແລກປ່ຽນການຈັດຕັ້ງປະຕິບັດທີ່ດີ ກ່ຽວກັບກົນໄກການປະສານງານຫຼາຍຂະແໜງການ ແລະ ການເງິນຂອງກຳປູເຈຍ ທີ່ເລັ່ງການຈັດຕັ້ງປະຕິບັດ ICPA POA ໃນສະພາບການຫັນປ່ຽນປະຊາກອນຢ່າງໄວວາ, ການແລກປ່ຽນການຈັດຕັ້ງປະຕິບັດທີ່ດີ ກ່ຽວກັບນະໂຍບາຍປະຊາກອນ ແລະ ການພັດທະນາ ແລະ ຂອບກົດໝາຍເພື່ອປັບຕົວເຂົ້າກັບການປ່ຽນແປງດ້ານປະຊາກອນຢ່າງວ່ອງໄວ, ການນຳສະເໜີຜົນກອງປະຊຸມຄັ້ງທີ 1 ແລະ ປຶກສາຫາລືກ່ຽວກັບວຽກງານປະຊາກອນ ແລະ ການພັດທະນາໃນອະນາຄົດ ເປັນຕົ້ນ ກົນໄກ ແລະ ເຄື່ອງມືການປະສານງານ, ການຮ່ວມມື ແລະ ຄວາມຮັບຜິດຊອບ ແລະ ການເງິນໃນອະນາຄົດ, ການຮັກສາຜົນປະໂຫຍດຂອງການແບ່ງສັດສ່ວນປະຊາກອນຂອງ ສປປ ລາວ ພາຍຫຼັງຫຼຸດພົ້ນຈາກສະຖານະພາບດ້ອຍພັດທະນາ. ໂອກາດນີ້ໄດ້ແບ່ງກຸ່ມສົນທະນາໃນຫົວຂໍ້ຕ່າງໆຕື່ມອີກ, ໂດຍມີຕາງໜ້າຈາກພາກລັດ, ກະຊວງ, ອົງການ, ສະຖານທູດ, ອົງການຈັດຕັ້ງສາກົນ ແລະ ອົງການຈັດຕັ້ງທາງສັງຄົມ ຮ່ວມສົນທະນາແລກປ່ຽນບົດຮຽນກັນຕື່ມອີກ. ວັນທີ 17 ກັນຍາ 2025 ສະຫະພັນແມ່ຍິງແຂວງຫົວພັນ ໄດ້ຈັດພິທີປິດຊຸດຝຶກອົບຮົມວິຊາຊີບ ສາຂາຕ່ຳຫູກຍ້ອມສີທຳມະຊາດຊຸດທີ 2 ໄລຍະ 1 ເດືອນ ຢູ່ທີ່ສູນຝຶກອົບຮົມວິຊາຊີບສະຫະພັນແມ່ຍິງແຂວງ. ໃຫ້ກຽດເຂົ້າຮ່ວມພິທີ ແລະ ກ່າວປິດໂດຍ ທ່ານນາງ ແຍງເພັດ ບຸນມີໄຊ ປະທານສະຫະພັນແມ່ຍິງແຂວງຫົວພັນ. ມີບັນດາທ່ານຫົວໜ້າ, ຮອງຫົວໜ້າຂະແໜງ, ພະນັກງານຂະແໜງການທີ່ກ່ຽວຂ້ອງ, ຄູຝຶກ ແລະ ສຳມະນາກອນເຂົ້າຮ່ວມທັງໝົດ 16 ທ່ານ. ໃນໄລຍະ 1 ເດືອນຜ່ານມາ, ສຳມະນາກອນໄດ້ຮຽນຮູ້ກ່ຽວກັບການຍ້ອມສີທຳມະຊາດ ເປັນຕົ້ນແມ່ນ ວັດຖຸດິບທີ່ນຳມາປະສົມເປັນແຕ່ລະສີ ເຊັ່ນ ການສ້າງທາດເຫຼັກ, ສ້າງນ້ຳດ່າງ, ສ້າງນ້ຳຫີນສົ້ມ, ຟອກໄໝ, ສະກັດສີ, ຍ້ອມສີ. ນອກຈາກນີ້ຍັງໄດ້ຮຽນຮູ້ກ່ຽວກັບວິທີການເລືອກວັດຖຸດິບ, ວິທີປະສົມທາດເຫຼັກໃສ່ສີເວລາຍ້ອມ ແລະ ວິທີເອົາເປືອກໄມ້ ເພື່ອຮັກສາເປືອກໄມ້ໄວ້ຍາວນານ. ຜ່ານການປະຕິບັດຕົວຈິງ, ສາມາດຍ້ອມສີໄດ້ 10 ສີ, ຮ່າງຫູກໄດ້ຫ້າເຄືອ ແລະ ສາມາດຕ່ຳສິ້ນສອງດູກໄດ້ໜຶ່ງຜືນ, ຜ້າຂັນທ້າຍໄດ້ສາມຜືນ, ຜ້າບ່ຽງແກ້ວໄດ້ຫ້າຜືນ, ແພເສື້ອໄໝມ້ອນໄດ້ 15 ແມັດ, ແພເສື້ອເປືອກສີໄຄໄດ້ 11 ແມັດ. ໂອກາດນີ້, ທ່ານປະທານສະຫະພັນແມ່ຍິງແຂວງ ໄດ້ມອບໃບຢັ້ງຢືນຈຳນວນຫ້າໃບໃຫ້ສຳມະນາກອນ, ໃບຍ້ອງຍໍຈຳນວນສີ່ໃບ ແລະ ໃບຊົມເຊີຍຈຳນວນສາມໃບ. ທັງໝົດນີ້ເພື່ອເປັນການຊຸກຍູ້ສົ່ງເສີມໃຫ້ເອື້ອຍນ້ອງແມ່ຍິງ, ເວົ້າລວມເວົ້າສະເພາະສຳມະນາກອນທີ່ໄດ້ເຂົ້າຮ່ວມຝຶກອົບຮົມ ໄດ້ນຳເອົາຄວາມຮູ້ໃນການຕ່ຳຫູກຍ້ອມສີທຳມະຊາດ ໄປພັດທະນາສ້າງອາຊີບໃຫ້ມີລາຍໄດ້ແກ່ຄອບຄົວ ແລະ ຫຼຸດຜ່ອນການໃຊ້ສານເຄມີ, ພ້ອມທັງຮັກສາສຸຂະພາບຂອງເອື້ອຍນ້ອງແມ່ຍິງ, ເພື່ອເຮັດໃຫ້ການຕ່ຳຫູກທໍໄໝ ເປັນການອະນຸລັກຮັກສາວັດທະນະທຳຂອງເອື້ອຍນ້ອງແມ່ຍິງໃຫ້ໝັ້ນຄົງຕະຫຼອດໄປ. ສູນກາງສະຫະພັນແມ່ຍິງລາວ ຈັດປາຖະກະຖາຫວນຄືນວັນຊາດສາທາລະນະລັດສັງຄົມນິຍົມຫວຽດນາມ ຄົບຮອບ 80 ປີ, ວັນທີ 2 ກັນຍາ 1945 ຫາວັນທີ 2 ກັນຍາ 2025 ແລະ ວັນສ້າງຕັ້ງສະຫະພັນນັກຮົບເກົ່າແຫ່ງຊາດ ຄົບຮອບ 23 ປີ, ວັນທີ 9 ກັນຍາ 2002 ຫາວັນທີ 9 ກັນຍາ 2025. ໂດຍການເປັນປະທານ ແລະ ປາຖະກະຖາຂອງທ່ານນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຄະນະຮອງປະທານ, ຄະນະຫ້ອງການ, ກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ສະຖາບັນການເງິນຈຸລະພາກ ທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ແລະ ພະນັກງານສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ໃນພິທີ, ທ່ານປະທານສູນກາງສະຫະພັນແມ່ຍິງລາວ ໄດ້ຫວນຄືນມູນເຊື້ອວັນຊາດ ສສ ຫວຽດນາມ ຄົບຮອບ 80 ປີ, ໂດຍຍົກໃຫ້ເຫັນຄວາມອົງອາດກ້າຫານ, ສູ້ຮົບມີໄຊຄຽງບ່າຄຽງໄຫຼ່, ຮ່ວມຄຸ້ມຄອງດຽວກັນລະຫວ່າງກອງທັບປະຊາຊົນຫວຽດນາມ ແລະ ກອງທັບປະຊາຊົນລາວ ໃນການຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນ ທັງເກົ່າ ແລະ ໃໝ່, ເຊິ່ງພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກຄອມມູນິດຫວຽດນາມ ທີ່ມີປະທານໂຮຈິມິນ ຜູ້ນຳທີ່ຍິ່ງໃຫຍ່ ເປັນຜູ້ກໍ່ຕັ້ງ ແລະ ນຳພາ, ສາມາດປົດປ່ອຍປະເທດຫວຽດນາມໃນວັນທີ 2 ກັນຍາ ປີ 1945. ປະທານໂຮຈິມິນ ໄດ້ອ່ານຖະແຫຼງການເອກະລາດໃນລະດູໃບໄມ້ຫຼົ່ນ ປີ 1945 ເຊິ່ງໄດ້ກຳເນີດປະເທດ ສສ ຫວຽດນາມ ພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມ, ເຊິ່ງປະຊາຊົນຫວຽດນາມໄດ້ຈາລຶກໄວ້ວ່າ ບໍ່ມີສິ່ງໃດປະເສີດກວ່າເອກະລາດ ແລະ ເສລີພາບ, ໄດ້ເຕົ້າໂຮມຄວາມສາມັກຄີເປັນຈິດໜຶ່ງໃຈດຽວ, ເດັດດ່ຽວຜ່ານຜ່າຄວາມຫຍຸ້ງຍາກ ເພື່ອປົກປັກຮັກສາປະເທດຊາດ, ປົກປັກຮັກສາຄວາມເປັນເອກະລາດ ແລະ ເສລີພາບຂອງປະເທດຊາດໄວ້ຢ່າງໜຽວແໜ້ນ, ສ້າງສາ ແລະ ພັດທະນາປະເທດຊາດ ນັບມື້ນັບສະຫງ່າຜ່າເຜີຍ, ຍິ່ງໃຫຍ່ ແລະ ສວຍງາມ, ຄຽງຄູ່ກັບການປະກອບສ່ວນຢ່າງຕັ້ງໜ້າເຂົ້າໃນການຮັກສາສັນຕິພາບ, ການຮ່ວມມື ແລະ ການພັດທະນາໃນພາກພື້ນ ແລະ ສາກົນ. ຫຼັງຈາກນັ້ນ, ໄດ້ຫວນຄືນມູນເຊື້ອວັນສ້າງຕັ້ງສະຫະພັນນັກຮົບເກົ່າແຫ່ງຊາດລາວ ຄົບຮອບ 23 ປີ, ໂດຍຍົກໃຫ້ເຫັນສະພາບແວດລ້ອມການສ້າງຕັ້ງ, ຄວາມສຳຄັນ ແລະ ຄວາມຈຳເປັນພາວະວິໄສໃນການສ້າງຕັ້ງສະຫະພັນນັກຮົບເກົ່າ, ຜົນງານໄຊຊະນະໃນຕະຫຼອດໄລຍະ 23 ປີ, ເຊິ່ງຄະນະສະຫະພັນນັກຮົບເກົ່າແຕ່ລະຂັ້ນໄດ້ຮັບການປັບປຸງ ແລະ ພັດທະນາໃຫ້ມີການເຕີບໃຫຍ່ຢ່າງບໍ່ຢຸດຢັ້ງ, ສາມາດປະຕິບັດພາລະບົດບາດຂອງຕົນ ແລະ ຍາດໄດ້ຜົນງານຫຼາຍດ້ານ. ສະຫະພັນນັກຮົບເກົ່າໄດ້ຕິດພັນກັບການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດລາວ, ຕິດພັນກັບປະຫວັດສາດການຕໍ່ສູ້ອັນອົງອາດກ້າຫານ, ຍືດເຍື້ອຍາວນານພາຍໃຕ້ການນຳພາຂອງພັກ. ສະຫະພັນນັກຮົບເກົ່າແຫ່ງຊາດລາວ ໄດ້ສ້າງວີລະກຳອັນລ້ຳເລີດ, ຜົນງານອັນຍິ່ງໃຫຍ່ ແລະ ມູນເຊື້ອອັນສະຫງ່າອົງອາດສືບທອດກັນມາ. ໃນພາລະກິດຂອງການປະຕິວັດຊາດປະຊາທິປະໄຕ, ມີຫຼາຍສະຫາຍໃນກຳລັງປະກອບອາວຸດ ໄດ້ເສຍສະຫຼະຊີວິດເລືອດເນື້ອ ເພື່ອການປະຕິວັດຊາດປະຊາທິປະໄຕ. ຍາມໃດກໍຍົກສູງທາດແທ້ມູນເຊື້ອນັກຮົບປະຕິວັດ, ທຸ່ມເທເຫື່ອແຮງ, ສະຕິປັນຍາປະກອບສ່ວນເຂົ້າໃນພາລະກິດປ່ຽນແປງໃໝ່ຮອບດ້ານ ທີ່ມີຫຼັກການຂອງພັກ. ໂອກາດດຽວກັນນີ້ ໄດ້ຈັດພິທີມອບບັດສະມາຊິກພັກໃຫ້ສະມາຊິກພັກເກົ້າສະຫາຍ, ຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານອອກພັກການ ແລະ ຈັດພິທີມອບຫຼຽນກາລະນຶກ 60 ປີ ຊາວໜຸ່ມປະຊາຊົນປະຕິວັດລາວ ໃຫ້ສະມາຊິກຊາວໜຸ່ມປະຊາຊົນປະຕິວັດລາວສູນກາງສະຫະພັນແມ່ຍິງລາວ ຈຳນວນ 13 ສະຫາຍຕື່ມອີກ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກໍເວົ້າໃຫ້ຫຼານຟັງເບິ່ງດູວ່າມີ ປໍ ຫຍັງແດ່? ກະມີ ປໍ 1 ຮອດ ປໍ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງຫ້າ ປໍ ພໍ່ຕູ້ແຮ່ງຮູ້ຮອດ ປໍ ທີ 6 ພຸ້ນ. ປໍ ຫຍັງອີກ ປໍ ທີ 6 ຫັ້ນ? ປໍ ທີ 6 ປໍແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າຫ້າ ປໍ ມີ ປໍ ທີ 1 ແມ່ນ ປໍ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປໍ ທີ 2 ແມ່ນ ປໍ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປໍ ທີ 3 ແມ່ນ ປໍ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປໍ ທີ 4 ແມ່ນ ປໍ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປໍ ທີ 5 ແມ່ນ ປໍ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ້. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ເຊິ່ງຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ປັດຈຸບັນ ເຫັນວ່າການຊົມໃຊ້ຜະລິດຕະພັນພາຍໃນ, ໂດຍສະເພາະແມ່ນຜະລິດຕະພັນທີ່ເປັນເອກະລັກສະເພາະທ້ອງຖິ່ນ, ຜະລິດຕະພັນຈາກທຳມະຊາດ ເປັນຕົ້ນ ຜະລິດຕະພັນຈາກຫວາຍ, ໄມ້ປ່ອງ ກຳລັງໄດ້ຮັບຄວາມນິຍົມເພີ່ມຂຶ້ນ, ເຊິ່ງມັນໄດ້ສ້າງລາຍຮັບ ແລະ ສ້າງອາຊີບທີ່ໝັ້ນຄົງໃຫ້ປະຊາຊົນ ກໍຄືຊຸມຊົນທ້ອງຖິ່ນເພີ່ມຂຶ້ນ. ດັ່ງກຸ່ມຫັດຖະກຳຈັກສານຫວາຍ ແລະ ໄມ້ປ່ອງ ບ້ານນາຍາງ ເມືອງໂພນໂຮງ ແຂວງວຽງຈັນ ທີ່ສ້າງຕັ້ງກຸ່ມຂຶ້ນເພື່ອນຳພາປະຊາຊົນພາຍໃນກຸ່ມເຮັດຈັກສານເພື່ອຫາລາຍໄດ້ເຂົ້າສູ່ຄອບຄົວ. ການສ້າງຕັ້ງກຸ່ມຫັ້ນແບບວ່າ ສິນຄ້າຂອງເຮົາທີ່ວ່າມັນເດີນແລ່ນແມ່ນສະດວກເນາະ, ມັນໄປໄດ້ທົ່ວປະເທດທຸກແຂວງ ແລ້ວກໍສົ່ງອອກຕ່າງປະເທດເດ້. ແລ້ວບັດນີ້ ສິນຄ້າເຮົາມັນເປັນສິນຄ້າໄດ້ໃບຢັ້ງຢືນ, ໄດ້ຮັບໃບຢັ້ງຢືນຈາກອັນເປັນສິນຄ້າໂອດອບແລ້ວ. ບັດນີ້ເຂົາເຈົ້າລະມາ ພວກໂຄງການສົ່ງເສີມຄວາມຮັ່ງມີນະ ມາເຮັດອັນຈັດກຸ່ມໃຫ້, ຈັດກຸ່ມໃຫ້ ແລ້ວເຂົາເຈົ້າກະມີທຶນເລັກນ້ອຍນະ ມາໃຫ້ລູກຄ້າ ຜູ້ທີ່ວ່າເຂົ້າເປັນອັນສະມາຊິກຫັ້ນນະ, ເຂົາເຈົ້າເອົາເງິນຫັ້ນມາໃຫ້ອັນລົງທຶນຊື້ເຄື່ອງອັນນັ້ນ ວັດຖຸດິບນະ. ໜ້າຈະ 3 ປີແລ້ວ ເຂົາເຈົ້າກະມາກວດຄືນເທື່ອໜຶ່ງ. 3 ປີແລ້ວ ເຂົາເຈົ້າກະມາກວດຄືນ, ກວດຄືນແລ້ວ ເຂົາເຈົ້າກະມາຖາມລູກສະມາຊິກຫັ້ນ ຖ້າວ່າອັນພ້ອມທີ່ວ່າຈະສົ່ງທຶນເຂົາເຈົ້ານະ ເຂົາເຈົ້າກະມາເກັບຄືນ. ອັນນັ້ນ ກ່ອນໜ້ານັ້ນແມ່ນຈັດກຸ່ມແບບນຳບ້ານເນາະ, ຈັດກຸ່ມອັນນັ້ນ ແບບຂອງຫ່ວງຂອງແມ່ຍິງຫັ້ນນະ, ຈັດກຸ່ມກັນເລັກນ້ອຍ ພໍໄດ້ທຶນໜ້ອຍໜຶ່ງ ພໍແກ້ໄຂຊີວິດການເປັນຢູ່ຂອງອັນເອື້ອຍນ້ອງແມ່ຍິງເຮົາຫັ້ນ ເວລາເຈັບເປັນ ເວລາເກີດລູກຫັ້ນ. ສະມາຊິກເຮົາຈະປະມານ 30 ຄົນຊີ້ນະ, ແລ້ວກໍເກັບຕິບເຂົ້າກັນ ຜູ້ໜຶ່ງສອງໜ່ວຍ ລາຄາ 15 ພັນ ຖືກຜູ້ໜຶ່ງ 30 ພັນເນາະ, 30 ພັນ ແລ້ວກໍເອົາມາເຮັດເປັນເງິນກຸ່ມ, ເປັນເງິນກຸ່ມ ແລ້ວເວລາມີເອື້ອຍນ້ອງຕ້ອງການຢາກຢືມບໍ ທີ່ວ່າເອົາຊ່ວຍເຫຼືອຜູ້ທີ່ວ່າຈຳເປັນຫັ້ນນະ, ເອົາໃຫ້ເຂົາເຈົ້າຢືມ ປັນເຂົາເຈົ້າຢືມແຕ່ລະຄົນຫັ້ນນະ, ປ່ຽນກັນຢືມໄປໃຊ້ເວລາຈຳເປັນ ແລ້ວກໍຊອກມາໃຊ້ແທນກັນ, ເອົາເຂົ້າໄວ້ໃຫ້ມັນເປັນເງິນກຸ່ມຂອງບ້ານຫັ້ນ. ກຸ່ມຫັດຖະກຳຈັກສານຫວາຍ ແລະ ໄມ້ປ່ອງ ບ້ານນາຍາງ ເມືອງໂພນໂຮງ ແຂວງວຽງຈັນ ມີສະມາຊິກຈຳນວນ 50 ຄົນ. ການຜະລິດໃນເບື້ອງຕົ້ນມີພຽງການສານຕິບເຂົ້າ ແລະ ຜ່າເຂົ້າ, ແຕ່ມາຮອດປັດຈຸບັນໄດ້ຜະລິດຫຼາກຫຼາຍຜະລິດຕະພັນເພີ່ມຂຶ້ນ ເປັນຕົ້ນ ກະເປົາຫວາຍ, ກະເປົາໄມ້ປ່ອງ, ໂຄມໄຟ, ໂອຫວາຍ, ກະຕ່າຫວາຍ, ຊຸດຜ່າເຂົ້າ ແລະ ຜະລິດຕະພັນອື່ນໆ ຕາມຄວາມຕ້ອງການຂອງຜູ້ຊົມໃຊ້ ແລະ ທ້ອງຕະຫຼາດ. ເບື້ອງຕົ້ນກະອັນເປັນຫຼັກນະ ມີແຕ່ຕິບເຂົ້າ, ເປັນຕິບເຂົ້າໂຕນີ້ ຕິບເຂົ້າ ອັນນີ້ເປັນຫຼັກ ແລ້ວແມ່ນແຕ່ເຊັ່ນ ແຕ່ຫຼາຍໆສະໄໝມາ ກະແມ່ນມີແຕ່ຕິບເຂົ້ານີ້ເປັນຫຼັກ ກັບຜ່າເຂົ້ານີ້, ຜ່າເຂົ້ານີ້ກະແມ່ນມີແຕ່ແມ່ຍິງເຮັດ, ຜ່າເຂົ້ານີ້ເປັນພະທາດ ເປັນອັນນີ້ນີ້ ຂອງແມ່ຍິງເບິດ ແມ່ຍິງເຮັດ. ແລ້ວບັດນີ້ຊ່ວງນີ້ມັນກະ ບ້ານເຮົາມັນຂະຫຍາຍໂຕຫຼາຍເນາະ, ອາຫານເຄື່ອງເຮົາມັນສົ່ງອອກນອກໄດ້ຫຼາຍ ແລ້ວເຂົາເຈົ້າກະມາເຮັດເປັນກະເປົາ, ເປັນກະເປົາຫວາຍ ແລ້ວກະເປັນອັນ ເປັນກະຕ່າ ເປັນອັນນີ້ນີ້ ເປັນເບິດທຸກຢ່າງ. ເຂົາເຈົ້າຄະແນນວ່າມີອໍເດີເຂົ້າມາໃຫ້ເຂົາເຈົ້າເຫັນ ເຂົາເຈົ້າເຮັດເປັນເບິດ. ໂຄມໄຟ ຊ່ວງນີ້ແມ່ນໂຄມໄຟໂຕນີ້ ໂຄມໄຟນີ້ແມ່ນສັ່ງເປັນພັນ ເຂົາເຈົ້າເອົາໄປເຂົ້າຮ້ານອາຫານ ຮ້ານໃດເຫັນແລ້ວກໍສັ່ງກັນຕໍ່ໆເລີຍ ແບບໂຕນີ້ແລ້ວແມ່ນສັ່ງເປັນພັນໂລດ. ຄະແນນວ່າມີອໍເດີເຂົ້າມາເປັນປະເພດໃດ ຖ່າຍຮູບມາແລ້ວເຂົາເຈົ້າເຮັດເປັນເບິດ ເອື້ອຍນ້ອງບ້ານເຮົານະ. ໄມ້ນີ້ເອົາມາແລ້ວຕັດອອກດ້ານໜຶ່ງ ແລ້ວໃຫ້ມັນຍັງປ້ອງມັນຫັ້ນເນາະ ແລ້ວເອົານ້ຳໄຫ້ໃສ່ ນ້ຳໄຫ້ໃສ່ຈັກ 4-5 ມື້ນະ ແລ້ວເຂົາເຈົ້າກໍຈະຄ່ອຍເອົາມາລົນໄຟ ແລ້ວຄ່ອຍເຮັດ ແລ້ວແມ່ນມອດບໍ່ຈິນບາດນີ້ນະ. ອັນນີ້ກໍບໍ່ຈິນຄືກັນ ພວກເກົາຫຼີເຂົາເຈົ້າມາ ເຂົາເຈົ້າພາຕົ້ມໃສ່ຂີ້ມາດຂີ້ເຈຍ ແລ້ວໃສ່ນ້ຳສີນ້ຳຍ້ອມຊະນິດໃດ ແລ້ວຕາກແດດຈັກມື້ໜຶ່ງພຸ້ນນະ ແລ້ວບໍ່ທັນເວລາເຮົາຕ້ອງການກັບປະຊາຊົນເຮົາ. ແລ້ວແບບນີ້ປະຊາຊົນເຮົາກໍເລີຍວ່າ ຕັດແລ້ວເອົາໄຫ້ນ້ຳໄວ້ແບບຜູ້ເຖົ້າພາເຮັດແຕ່ກີ້ແຕ່ກ່ອນ ແຕ່ລຸ້ນປູ່ລຸ້ນຍ່ານະ ແຊ່ນ້ຳໄຫ້ນ້ຳໄວ້ແລ້ວມັນກໍບໍ່ກິນມອດ. ອັນຜະລິດຕະພັນເຮົາລະແມ່ນລາຄາເລີ່ມຕົ້ນ ຕິບເຂົ້ານ້ອຍໆ ຕິບເຂົ້າຈັກຫັ້ນຫັ້ນລະແມ່ນເລີ່ມຕົ້ນລາຄາ 20,000 ກີບ ແລ້ວໂຕນີ້ເຂົາເຈົ້າຮ້ອງຕິບເຂົ້າໂຖ ໂຕນີ້ລະ 25,000 ໃຫຍ່ກວ່ານີ້ໜ້ອຍໜຶ່ງລະກໍ 30 ໃຫຍ່ກວ່ານັ້ນລະແມ່ນ 35 ແລ້ວໂຕຕິບເຂົ້າອັນນັ້ນລະເຂົາເຈົ້າຮ້ອງຕິບເຂົ້າໝື່ນ ຕິບເຂົ້າເບິດເຂົ້າ 10,000 ຫັ້ນລະສົ່ງ 80,000 ໂຕລອງລົງມາເຄິ່ງໝື່ນຫັ້ນລະ 70,000 ໂຕລອງລົງມາ 3 ໂລລະ 50,000. ຄັນເປັນປະເພດເຄື່ອງຫວາຍນີ້ລະແມ່ນ ອັນນ້ອຍໆນີ້ເລີ່ມຕົ້ນ 25,000 25,000 35 45 75 ເປັນປະເພດພາເຂົ້າ. ຖ້າວ່າເປັນໂຕະແບບນີ້ລະ ໂຕະມົນເປັນແອວທຳມະດາຈັ່ງຊີ້ລະ ມີໂຕະໜ່ວຍໜຶ່ງ ມີຕັ່ງຫົກໜ່ວຍລະ 700,000. ຂໍ້ສະດວກຫັ້ນລະແມ່ນປະຊາຊົນເຮົາຕັ້ງໃຈເນາະ ຕັ້ງໃຈຜະລິດໄດ້ທຸກສິ່ງທຸກຢ່າງທີ່ວ່າກັບຄວາມຕ້ອງການມາຫຼາຍປີແລ້ວ. ເຂົາເຈົ້າຕັ້ງໃຈເຮັດ ເຮັດແບບຈົນພໍພຽງ. ແຕ່ລະຄອບຄົວແມ່ນບໍ່ມີອາຊີບຫຍັງ ມີແຕ່ອາຊີບອັນເຮັດຫັດຖະກຳຈັກສານນີ້. ເຂົາເຈົ້າຕັ້ງໃຈເຮັດ ເຮັດ ລູກນ້ອຍໆເລີ່ມເຂົ້າຮຽນ ປ.2 ປ.3 ເຮັດເປັນຕິບເຂົ້ານະ. ພໍ່ແມ່ສານແບບນັ້ນໃຫ້ ແລ້ວມັນໄປສານເປັນກອງເປັນກອງໄວ້ ຕື່ນມາເພື່ອຊິໄດ້ເຄື່ອງຫັ້ນໄປໂຮງຮຽນນັ້ນ ໄດ້ບັກຫຼາຍໜ່ວຍລະ. ເລີກໂຮງຮຽນມາແລ້ວກໍແມ່ນເຮັດຊ່ວຍພໍ່ຊ່ວຍແມ່ໂລດ. ແມ່ນພໍ່ແມ່ພາເຮັດ ຕັ້ງໃຈເຮັດແຕ່ສິ່ງນີ້. ຂໍ້ຫຍຸ້ງຍາກລະແມ່ນຍາກນຳວັດຖຸດິບ. ວັດຖຸດິບບ້ານເຮົາ ຂອງເມືອງໂພນໂຮງເຮົາມັນຂາດ ມັນບໍ່ມີວັດຖຸດິບ ບໍ່ມີຫວາຍ ບໍ່ມີໄມ້ປ່ອງ. ນັບຕັ້ງແຕ່ສ້າງຕັ້ງກຸ່ມຈົນມາຮອດປັດຈຸບັນ, ເຫັນວ່າສະມາຊິກພາຍໃນກຸ່ມໄດ້ນຳໃຊ້ທ່າແຮງທີ່ບົ່ມຊ້ອນ ບວກກັບຫົວຄິດປະດິດສ້າງ, ຄວາມດຸໝັ່ນຂະຫຍັນພຽນ ແລະ ຄວາມຕັ້ງໃຈໃນການຜະລິດ, ມີການປັບປຸງ ແລະ ພັດທະນາຄຸນນະພາບ ແລະ ຮູບແບບໃຫ້ທັນຍຸກທັນສະໄໝຕາມຄວາມຕ້ອງການຂອງຕະຫຼາດ ແລະ ສະພາບເສດຖະກິດໃນປັດຈຸບັນ, ເຮັດໃຫ້ກຸ່ມຫັດຖະກຳຈັກສານຫວາຍ ແລະ ໄມ້ປ່ອງບ້ານນາຍາງ ມີຜະລິດຕະພັນທີ່ຫຼາກຫຼາຍຮູບແບບ ແລະ ມີຄຸນນະພາບທີ່ດີຂຶ້ນເລື້ອຍໆ, ສາມາດສ້າງລາຍຮັບເຂົ້າໃນກຸ່ມ ກໍຄືສະມາຊິກແຕ່ລະຄົນໄດ້ເປັນຢ່າງດີ, ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນເທື່ອລະກ້າວ. ເຄື່ອງເຮົາມັນປົກກະຕິຫັ້ນນະ ເດືອນໜຶ່ງ 3 ໂຕນຫວາຍນະ ສອງເອື້ອຍນ້ອງລະປັນກັນ ໄປລົງແລ້ວ ລະກະໂທມາອີກ ເດືອນໜຶ່ງລະຂະເຈົ້າກະເບິດນະ 3 ໂຕນ ເອົາລົງຫຼາຍບ້ານເດ້ ລົງຫຼາຍບ້ານໄປທົ່ວເລີຍ ລະຂະເຈົ້າກະແລ້ວໄວ ທາງເກັບເຄື່ອງນີ້ໄດ້ບັກຫຼາຍ ມັນມີແມ່ຄ້າພາມາ ມາຮັບນຳແມ່ນະ ລາວເຮັດໄດ້ພາເຂົ້າໂລວັນທີໜຶ່ງ 400 ວັນຈັນລາວໄດ້ 200 ພະຫັດລາວເຮັດໄດ້ 200 ເຮັດໄດ້ 400 ລະ ອັນນີ້ນີ້ເອົາບໍ່ອັ້ນເລີຍ ເຄື່ອງປະເພດຫວາຍກັບຕິບເຂົ້າໃຫຍ່ ຍັງເອົາເລີຍ ເອົາເບິດ. ຖ້າວ່າຜູ້ໃດສົນໃຈເນາະ ຢາກມາຮຽນ ຢາກມາເຮັດນະ ມາແຕ່ແຂວງໃດທ່ານກະມາໄດ້ ເພາະວ່າສະມາຊິກບ້ານເຮົານະ ເຂົາເຈົ້າກະຮຽນໃຫ້ເບິດ ມາພວກບ້ານໃດມາ ເຂົາເຈົ້າກະຮຽນໃຫ້ເບິດ. ຢາກໄດ້ສິນຄ້າກະຕິດຕໍ່ຫາເບີແມ່ໂລດ 55824309. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ຊຶ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ນັບແຕ່ປີ 2003 ເປັນຕົ້ນມາ, ກອງທຶນຫຼຸດຜ່ອນຄວາມທຸກຍາກໄດ້ເຮັດໜ້າທີ່ໃນການແກ້ໄຂຄວາມທຸກຍາກຢູ່ເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະແມ່ນເອົາໃຈໃສ່ສົ່ງເສີມສິດສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຂອງກຸ່ມຜູ້ດ້ອຍໂອກາດໃນວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກໃນຊຸມຊົນຂອງເຂົາເຈົ້າເອງ, ເນື່ອງຈາກວ່າແມ່ຍິງແມ່ນຜູ້ທີ່ມີຄວາມເຂົ້າໃຈສະພາບຊີວິດການເປັນຢູ່ໃນຄອບຄົວ ກໍຄືຊຸມຊົນຫຼາຍກວ່າຜູ້ຊາຍ, ເພາະວ່າແມ່ຍິງເປັນຜູ້ແບກຫາບພາລະຄອບຄົວໃນແຕ່ລະວັນ. ເວົ້າລວມແລ້ວ, ແມ່ຍິງເປັນຜູ້ເບິ່ງແຍງ ແລະ ເອົາໃຈໃສ່ຊີວິດການເປັນຢູ່ຂອງສະມາຊິກໃນຄອບຄົວເກືອບທັງໝົດ, ກໍເພື່ອໃຫ້ສະມາຊິກໃນຄອບຄົວກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ຍ້ອນແນວນີ້, ທລຍ ຈຶ່ງຊຸກຍູ້ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມໃນທຸກຂະບວນການຂອງວຽກງານພັດທະນາຊຸມຊົນ ແລະ ແກ້ໄຂຄວາມທຸກຍາກພາຍໃນບ້ານຂອງເຂົາເຈົ້າໃຫ້ຫຼາຍກວ່າເມື່ອກ່ອນ, ໂດຍເລີ່ມຈາກການວາງແຜນ, ການນຳສະເໜີຄວາມຕ້ອງການ, ການດຳເນີນການຈັດຕັ້ງປະຕິບັດ ແລະ ການຄຸ້ມຄອງນຳໃຊ້ນັ້ນເອງ. ສະໜັບສະໜູນໂດຍກອງທຶນຫຼຸດຜ່ອນຄວາມທຸກຍາກ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ.